ຕອນນີ້ເຮົາກະມາຮອດ ສປປ ລາວ ເປັນທີ່ຮຽບຮ້ອຍ. ນີ້ຄືບັນຍາກາດຢູ່ທີ່ໂຮງແຮມຢູ່ທີ່ນະຄອນຫຼວງວຽງຈັນພີ່ນ້ອງ. ພໍດີໄອ້ບໍລິສັດທີ່ເຮັດບັດ MOU ເຂົາເຈົ້າພາມາພັກຢູ່ນີ້ເນາະ. ກະແລ້ວແຕ່ບໍລິສັດພີ່ນ້ອງ, ບາງບໍລິສັດກະໄປພັກບ່ອນອື່ນ. ສ່ວນບໍລິສັດທີ່ເຮົາເຮັດບັດນຳ ເຂົາເຈົ້າພາມາພັກບ່ອນນີ້ເນາະ. ກະເລີຍແບບມາຖ່າຍບັນຍາກາດໃນໂຮງແຮມວ່າຊິເປັນຈັ່ງໃດ ໃຫ້ພີ່ນ້ອງ FC ໄດ້ເບິ່ງໄດ້ຊົມເນາະ. ຕອນນີ້ກະຄືແບບວ່າເຂົ້າໄປໃນໂຮງແຮມນີ້ກະຄືແບບວ່າ ເອົາກຸນແຈແລ້ວກະຈັບຄູ່ກັນພີ່ນ້ອງ, ເພາະວ່າຫ້ອງໜຶ່ງໃຫ້ຢູ່ກັນແທ້ສອງຄົນ, ເຮົາກະໄດ້ຢູ່ກັບເພື່ອນກັບໝູ່ສອງຄົນເນາະ. ເພາະວ່າແບບວ່າໄດ້ກຸນແຈແລ້ວ ຊຸມເຮົາກະຊິພາກັນແຍກຍ້າຍໄປຫ້ອງໃຜຫ້ອງມັນພີ່ນ້ອງ. ໂຮງແຮມຈັກດາວອັນນີ້ຫະ? ມາແມ່ນທາງນີ້ບໍ່ຈານ? ໄປພີ່ນ້ອງ ຣີວິວເບິ່ງດູ ໂຮງແຮມນີ້ ມັນຊິຫຼູຫຼາສ່ຳໃດ? ເປີດໄຟຈານ ກະໄດ້ຢູ່ຈານ. ເອົາ ເປີດໄຟ ເປີດໄຟ. ນີ້ ແທນ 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 ເບິ່ງພີ່ນ້ອງ. ໂອ້ ເປີດແອຈານ ເປີດແອ. ມີໂທລະທັດບໍ່? ນີ້ ແລ້ວ ຫ້ອງນ້ຳພີ່ນ້ອງ. ມີໄອ້ຫຍັງເກາະ ເຄື່ອງປັບນ້ຳອຸ່ນນຳ ຍີ່ຫໍ້ມາຈາກປະເທດໄທ. ກະເປັນແບບວ່າ ເບິ່ງໂທລະທັດ ມີໂທລະທັດພ້ອມ. ກັບມື້ອື່ນ ມີໂທລະທັດພ້ອມ. ສະບາຍດີພໍ່ແມ່ພີ່ນ້ອງ, ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ເຮົາກະຊິພາພີ່ນ້ອງມາເບິ່ງບ່ອນພັກໃນໂຮງແຮມທີ່ເຮົາມາພັກເນາະ. ຫຼັງຈາກທີ່ເຮົາເດີນທາງມາຈາກໜອງຄາຍພີ່ນ້ອງ, ກະໄດ້ມາພັກຢູ່ທີ່ໂຮງແຮມຢູ່ທີ່ນະຄອນຫຼວງວຽງຈັນ ແຖວຊານເມືອງ ແຖວໄອ້ນະຄອນຫຼວງວຽງຈັນພີ່ນ້ອງ. ແລ້ວກະຊິພາເບິ່ງບັນຍາກາດນຳກັນວ່າຊິເປັນຈັ່ງໃດພີ່ນ້ອງ ໃນໂຮງແຮມຢູ່ທີ່ ສປປ ລາວ ວ່າຊັ້ນເນາະ. ຕອນນີ້ເຮົາກະເດີນທາງມາຮອດລາວເປັນທີ່ຮຽບຮ້ອຍພີ່ນ້ອງ. ນີ້ຄືບັນຍາກາດຢູ່ທີ່ໂຮງແຮມພີ່ນ້ອງນີ້ເລີຍເນາະ. ເຮົາກະຊິພາກັນເຂົ້າໄປພັກຜ່ອນ ແລ້ວກະອາບນົງອາບນ້ຳພີ່ນ້ອງ. ແລ້ວກະຊິຖ່າຍບັນຍາກາດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນພ້ອມວ່າມັນຊິເປັນຈັ່ງໃດໃນໂຮງແຮມແຫ່ງນີ້ເນາະ. ແລ້ວກະຊິຣີວິວໃຫ້ເບິ່ງພີ່ນ້ອງວ່າໃນຫ້ອງໃນຫຍັງມີຫຍັງແດ່ເນາະ. ກະຕອນນີ້ກະຄືແບບວ່າກຳລັງແບບພາກັນເຂົ້າໄປແບບວ່າທາງໃນພີ່ນ້ອງ. ກະເຂົາເຈົ້າໃຫ້ຈັບຄູ່ ແລ້ວກະຂຽນຊື່ວ່າເຮົານີ້ພັກກັບຜູ້ໃດຜູ້ໃດ, ແຕ່ວ່າເຂົາເຈົ້າໃຫ້ຫ້ອງໜຶ່ງແຄ່ສອງຄົນ, ເຮົາກະໄດ້ຢູ່ກັບເພື່ອນສອງຄົນແບບຊີ້ນະພີ່ນ້ອງ. ກະລົງຊື່ວ່າເຮົາພັກກັບຄົນນີ້ຄົນນີ້ແບບຊີ້ນະ. ກະພາກັນຊຸນລະມຸນຢູ່ຊ່ວງນີ້ພີ່ນ້ອງ. ກະພໍແບບວ່າລົງຊື່ລົງຫຍັງແລ້ວ ຊຸມເຮົາກະຊິແຍກຍ້າຍກັນແບບວ່າໄປຫາຫ້ອງບາດນີ້, ບໍ່ຮູ້ວ່າຫ້ອງເຮົາຢູ່ແຖວໃດ. ໂຮງແຮມຈັກດາວອັນນີ້ຫະ? ມາແມ່ນທາງນີ້ບໍ່ຈານ? ແມ່ນບໍ່ຈານ? ໄປພີ່ນ້ອງ ຣີວິວເບິ່ງດູ ໂຮງແຮມນີ້ ມັນຊິຫຼູຫຼາສ່ຳໃດ? ເປີດໄຟຈານ ກະໄດ້ຢູ່ຈານ. ເອົາ ເປີດໄຟ ເປີດໄຟ. ນີ້ ແທນ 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 ເບິ່ງພີ່ນ້ອງ. ໂອ້ ເປີດແອຈານ ເປີດແອ. ມີໂທລະທັດບໍ່? ນີ້ ແລ້ວ ມັນເປັນຈັ່ງ ໃນຫ້ອງນ້ຳພີ່ນ້ອງ. ມີໄອ້ຫຍັງເກາະ ເຄື່ອງປັບນ້ຳອຸ່ນນຳ ຍີ່ຫໍ້ມາຈາກປະເທດໄທ. ກະເປັນແບບວ່າ ເບິ່ງໂທລະທັດ ມີໂທລະທັດພ້ອມ. ກັບມື້ອື່ນ ມີໂທລະທັດພ້ອມ. ສອງໄທ ຫ້ອງກະບໍ່ໄດ້ໃຫຍ່ປານໃດພີ່ນ້ອງ, ກະພໍດີແບບວ່ານອນປະມານສອງຄົນສາມຄົນກະໄດ້ປະມານນີ້ເນາະ, ກຳລັງດີແບບຊີ້ນະ. ບັນຍາກາດກະຫ້ອງແອພີ່ນ້ອງ ກະເຢັນຊ່ຳເນາະ, ແລ້ວກະມີໂທລະທັດເບິ່ງເນາະ. ສ່ວນຫຼາຍຢູ່ລາວຊິກະເບິ່ງໂທລະທັດ ຫຼືວ່າດູທີວີຈາກປະເທດໄທພີ່ນ້ອງ, ເບິ່ງຂ່າວສານຕ່າງໆ ແບບຊີ້ນະເນາະ. ກະເລີຍໄດ້ມາຖ່າຍບັນຍາກາດໃຫ້ເບິ່ງນຳກັນພີ່ນ້ອງ. ລາພີ່ນ້ອງນອນຢູ່ຄືນໜຶ່ງ ດຽວກະກັບແລ້ວ ມື້ອື່ນກັບແລ້ວ. ນອນ ມັນເປັນຈັ່ງໃດເດນີ້ຈານ? ເສຍບປັກຫັ້ນມັ້ງຈານ. ຄົນບໍ່ເຄີຍນອນໂຮງແຮມ. ເອົາ ເສຍບປັກນີ້ແຫຼະນີ້ ບັດເຮົາອອກເຮົາຖອດເອົາ ໜ້າຈະ. ບໍ່ຮູ້ຫ້ອງເທົ່າໃດ. ເພາະວ່າມັນເປັນໄອ້ບໍລິສັດທຳບັດ MOU ທີ່ແບບວ່າເພິ່ນມາເຊົ່າໃຫ້ພີ່ນ້ອງ ເພິ່ນມາເຊົ່າໃຫ້ແຫຼະ ເຮົາບໍ່ຮູ້ວ່າຫ້ອງໜຶ່ງເທົ່າໃດເນາະ. ມີແອໂຕໜຶ່ງ ມີແອໂຕໜຶ່ງ ແລ້ວກະມີທີວີ. ເບິ່ງດູຫ້ອງນ້ຳຈານເປັນຈັ່ງໃດ? ໂອ້ ບໍ່ ຫ້ອງນ້ຳ ໂອ້ ຫ້ອງນ້ຳກໍກວ້າງເດ້ນີ້ ມີນ້ຳອຸ່ນພ້ອມ ອ່າງລ້າງຈານ. ແກ້ວ ຈານແກ້ວ ໂອເຄບໍ່? ຊື່ໂຮງແຮມຫຍັງຈານ? ຊື່ປານີ ປານີຫວາ? ປານີໂຮເທວ ປານີພີ່ນ້ອງ. ຕອນນີ້ເຮົາກະອາບນ້ຳກ່ອນບາດນີ້ ຫຼັງຈາກທີ່ບໍ່ໄດ້ອາບນ້ຳ ບໍ່ໄດ້ນອນທັງຄືນເລີຍ ອາບນ້ຳແລ້ວກໍກິນເຂົ້າ ອາບນ້ຳແລ້ວກໍເພິ່ນຊິພາໄປລ້ຽງພີ່ນ້ອງ. ດຽວຕິດຕາມຄລິບຕໍ່ໄປເນາະ ວ່າເພິ່ນຊິພາໄປທ່ຽວໃສ. ຕອນນີ້ກໍຄືແບບວ່າກຳລັງຕຽມໂຕຊິອາບນ້ຳກັນພີ່ນ້ອງ ແຕ່ວ່າໝູ່ ຫຼືວ່າເພື່ອນອາບນ້ຳກ່ອນເນາະ ເຮົາກໍເລີຍມານັ່ງອັດຄລິບຖ້າ ເພາະວ່າອີກ 2 ຊົ່ວໂມງ ທາງບໍລິສັດທີ່ເຮັດ MOU ເພິ່ນຊິພາເຮົາໄປທ່ຽວສະຖານທີ່ຕ່າງໆ ຢູ່ຕາມແບບວ່າຕົວເມືອງນະຄອນຫຼວງວຽງຈັນຊີ້ນະ ແຕ່ວ່າບໍ່ຮູ້ວ່າຊິໄປທ່ຽວໃສແດ່ພີ່ນ້ອງ ກໍເລີຍມາແບບວ່າມາພັກກ່ອນ ອາບນົງອາບນ້ຳນູ້ນນີ້ນັ້ນກ່ອນ ແລ້ວເພິ່ນກໍຊິພາເຮົາໄປທ່ຽວເນາະ. ເຮົາກໍເລີຍແບບວ່າມາຖ່າຍບັນຍາກາດໃຫ້ພີ່ນ້ອງແບບວ່າໄດ້ເບິ່ງໄດ້ຊົມນຳກັນ. ໂຮງແຮມຢູ່ທີ່ນະຄອນຫຼວງວຽງຈັນພີ່ນ້ອງ ອັນນີ້ກໍໜ້າຈະເປັນຊານເມືອງພີ່ນ້ອງ ບໍ່ໄດ້ໃນຕົວເມືອງເນາະ. ບ່ອນທີ່ເຮົາໄປທ່ຽວອາດຈະເປັນໃນເມືອງເນາະ ແຕ່ບໍ່ຮູ້ວ່າເພິ່ນຊິພາໄປໃສແດ່ ແຕ່ຄ່າວໆກໍຄືແບບວ່າຮູ້ສຶກວ່າຊິໄປປະຕູໄຊ ແລ້ວກະມີພະທາດ ຫຼືຫຍັງສັກຢ່າງແຫຼະພີ່ນ້ອງ. ນີ້ເລີຍພີ່ນ້ອງ ຊື່ໂຮງແຮມພາສາລາວເນາະ ໂຮງແຮມປານີ. ນີ້ແຫຼະພີ່ນ້ອງ ບັນຍາກາດກະຊິປະມານນີ້ແຫຼະເນາະ ໃນໂຮງແຮມປານີພີ່ນ້ອງ. ກະສຳລັບຄົນທີ່ມາເຮັດບັດແຮງງານວ່າຊີ້ ກະຖ້າມາກັບບໍລິສັດທີ່ເຮົາເຮັດນີ້ ກະອາດຈະໄດ້ມາພັກໃນໂຮງແຮມແຫ່ງນີ້ພີ່ນ້ອງ. ຖ້າເກີດວ່າໄປກັບບໍລິສັດອື່ນ ບໍ່ຮູ້ວ່າໄດ້ໄປພັກບ່ອນໃດ ເພາະວ່າມັນກະມີຫຼາຍໂຮງແຮມຢູ່ພີ່ນ້ອງທີ່ໃຫ້ພັກຫັ້ນນະ ກະແລ້ວແຕ່ແບບວ່າທີມງານເຂົາເຈົ້າວ່າຊິພາເຮົາແບບວ່າໄປພັກໃສວ່າຊີ້ນະ. ມານອນຄືນໜຶ່ງພີ່ນ້ອງ ດຽວມື້ອື່ນເຊົ້ານີ້ເຮົາກະເດີນທາງກັບປະເທດໄທແລ້ວເນາະ ໄປຮັບບັດແຮງງານຢູ່ທີ່ດ່ານໜອງຄາຍພີ່ນ້ອງ ກະຊິໄດ້ເຂົ້າໄປໃນ ກທມ ປະເທດໄທ ໄປສູ້ງານຄືເກົ່າພີ່ນ້ອງ ກະປະມານນີ້ເນາະ. ນີ້ແຫຼະພີ່ນ້ອງ ບັນຍາກາດໃນຫ້ອງເນາະ ກະຖືວ່າໂອເຄເດ້ພີ່ນ້ອງ ໃນຫ້ອງເນາະ ກະບໍ່ຖືວ່າຫ້ອງນ້ອຍພີ່ນ້ອງ ກະພໍດີເນາະ ແບບເຮົາມາພັກຊົ່ວຄາວ ປະມານຄືນດຽວເນາະ ກະມີແອມີຫຍັງ ແອກະເຢັນດີພີ່ນ້ອງ ແລ້ວກະມີທີວີໃຫ້ເບິ່ງ ເພາະວ່າທາງບໍລິສັດ MOU ຂອງຝັ່ງໄທເຊົ່າໃຫ້ຢູ່ພີ່ນ້ອງ ຄືແບບວ່າເຮົາຈ່າຍເງິນໄປທຳບັດ MOU ນີ້ປະມານ 12,500 ກະຄືແບບຫ້ອງເຂົາເຈົ້າກະເຊົ່າໃຫ້ເຮົາຢູ່ ແລ້ວກະຄ່າໄອ້ກັບເຂົ້າຕອນຊ່ວງເຢັນໆ ເພິ່ນກໍຊິພາເຮົາໄປລ້ຽງ ສ່ວນກັບເຂົ້າຊ່ວງຍາມມື້ເຊົ້າ ຫຼືວ່າທີ່ເຫຼືອເຮົາກໍຄືຕ້ອງຊື້ກິນເອງແບບຊີ້ນະ. ກໍຖືວ່າມາຫຼິ້ນ ແລ້ວກໍມາທຳບັດນຳພີ່ນ້ອງເນາະ. ຄລິບນີ້ກໍບໍ່ຫຍັງຫຼາຍ ເຮົາກໍຊິໄດ້ປິດຄລິບແລ້ວ ກໍຊິໄປອາບນ້ຳແລ້ວພີ່ນ້ອງເນາະ. ຂອບຄຸນຫຼາຍໆທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ. ຈັ່ງໃດກໍຝາກພີ່ນ້ອງກົດຕິດຕາມເດີ. ເອົາໄວ້ພໍ້ກັນຄລິບໜ້າພີ່ນ້ອງ. ສະບາຍດີ. ສະຫວັດດີຄັບຜົມ.